ສະບາຍດີ ສະບາຍດີເນາະ, ມື້ນີ້ເຮົາຊິມາໄຂຂໍ້ຂ້ອງໃຈກັນ. ມື້ນີ້ຊິບໍ່ໄດ້ມາຣີວິວຫຍັງດອກ, ມື້ນີ້ຊິມາໃນສ່ວນຂອງເທສໃຫ້ທຸກທ່ານທີ່ເອີ້ນວ່າຖາມເຂົ້າມາຊະ, ມີໃຜມີຂໍ້ຂ້ອງໃຈກັນເນາະ. ກໍຄືລູກຄ້າບາງຄົນທີ່ຊື້ໃບປະຈຸມວນຂອງເຮົາໄປແລ້ວເນາະ, ກໍຄືຂອງເຮົາແນ່ນອນແຫຼະ ກໍຈະມີທັງໃບທຳມະດາ ແລະ ໃບຈັມໂບ້, ກໍຄືຂອງເຮົາກໍ 0.40 ເນາະ. ແຕ່ລູກຄ້າຣີເຄສເຂົ້າມາວ່າ ກໍສົງໄສຫັ້ນແຫຼະວ່າ ຂອງເຮົານີ້ນະ 0.40 ເຕັມແທ້ບໍ່ ຫຼືວ່າ 0.40 ແທ້ບໍ່. ກໍຄືການວັດນີ້ມັນຈະມີຫຼາຍຂັ້ນຕອນໃນການວັດ, ບາງຄົນກໍຈະເອົາໃນສ່ວນຂອງຕົວເທສເນາະ ມາຄີບເບິ່ງວ່າຄວາມໜາມັນໄດ້ຈັກເຊັນແທ້ໆ, ແຕ່ຕົວນີ້ເຮົາມັນກໍເອີ້ນວ່າມັນຍັງບໍ່ຊັດເຈນ. ເອົາມາກໍ່ຂະໜາດສ່ຳກັນ ມາກໍ່ແລ້ວກໍຊັ່ງເບິ່ງວ່າ ຖ້າວ່າຕົວໃດທີ່ມັນໜັກກວ່າ ກໍຄືວ່າໜາກວ່ານັ້ນເອງເນາະ. ຕົວນີ້ເຮົາຊິມາທຽບກັບແບຣນຕາມທ້ອງຕະຫຼາດທີ່ລູກຄ້າຖາມເຂົ້າມາໃນເທສ. ມື້ນີ້ເຮົາຊິມາໄຂຂໍ້ຂ້ອງໃຈກັນ ຊິເປັນຈັ່ງໃດນັ້ນ ນຳມາເລີຍມາ. ອັນນີ້ແມ່ນຂອງ BN ເນາະ ທີ່ເຮົາຕັດມາເມື່ອກີ້ນີ້ແຫຼະ ຈະເປັນສີຄຣີມຕົວນີ້ເນາະ. ຕົວນີ້ເຮົາຕຽມອຸປະກອນໄວ້ແລ້ວເນາະ. ຕົວນີ້ກໍຈະເປັນຂອງ BN ເຮົາ 0.40 ເບື້ອງຂວາມືເນາະ. ຕົວນີ້ກໍຈະເປັນແບຣນທີ່ຕາມທ້ອງຕະຫຼາດ, ຕົວນີ້ຈະເປັນ 0.35 ຕົວນີ້ກໍຈະເປັນ 0.40 ເນາະ, ຕົວນີ້ 0.40. ເຮົາມາເທສຄວາມໜາກັນກ່ອນ ຄວາມຍາວກັນກ່ອນເນາະ. ຄວາມຍາວກໍຈະເຫັນວ່າຂອງ BN ເຮົາຈະສັ້ນກວ່າໜ້ອຍໜຶ່ງ ກໍບໍ່ເປັນຫຍັງເນາະ, ຕົວນີ້ບໍ່ເປັນຫຍັງ. ເຮົາຈະມາເທສ ເອີ້ນວ່ານ້ຳໜັກກັນເນາະ ຕົວນີ້. ໂອເຄ ໃນການເທສເຮົາກໍຈະມາກໍ່ ແລ້ວກໍມາຊັ່ງ. ຕົວນີ້ແມ່ນຊິງໂຕທີ່ເຂົາເຈົ້າຊັ່ງເປັນ ມັນຈະມີ ເອີ້ນວ່າຊັ່ງໂຕທີ່ນ້ຳໜັກເບົາໄດ້ເນາະ. ຕົວນີ້ເຮົາຈະມາເທສເປັນຂະໜາດປະມານນີ້. ເຮົາຊິມາເທສໂຕ 0.35 ກ່ອນ. ຕົວນີ້ 0.35 ຂອງແບຣນອື່ນເນາະ ຕົວນີ້ນະ. ເຮົາຊິມາກໍ່ແບບນີ້ ໂອເຄ ແລ້ວກໍຕິດສະກອດໜ້ອຍໜຶ່ງ. ເພື່ອຫຍັງ? ເພື່ອໃຫ້ມັນກໍ່ໄດ້ງ່າຍ ແລ້ວເຮົາກໍຊິມາຊັ່ງກັນເນາະ. ຕົວນີ້ແມ່ນຂອງຕາມທ້ອງຕະຫຼາດເນາະ 0.35 ຕົວນີ້. ໂອເຄ ເຮົາກໍຊິຕິດປະມານນີ້. ໂອເຄ ຕິດປະມານນີ້ ແລ້ວເຮົາຊິຊັ່ງ. ໂອເຄ ເຮົາເປີດກ່ອນເນາະ ຊັ່ງ. ຕົວນີ້ແມ່ນ 0.35 ເດີ ແມ່ນຕາມທ້ອງຕະຫຼາດ. ເຮົາຈະຊັ່ງເບິ່ງ. ໂອເຄ ປະເບິ່ງ ກໍຈະໄດ້ຢູ່ 284 284 ເນາະ. ຕົວນີ້ 284 ກໍຄື 0.35 ເນາະ 284 ເນາະ. ຈື່ເລກນີ້ໄວ້ ເອີ້ນວ່າ 284 ເນາະ 284. ຕົວນີ້ເປັນ 0.35 ແລ້ວຊິມາເທສຄວາມໜາ 0.40 ບາດນີ້ 0.40 ເນາະ ຂະໜາດສ່ຳກັນ ແລ້ວກໍຄວາມຍາວສ່ຳກັນ 0.40. ເອົາມາກໍ່ຄືເກົ່າ ເອົາມາກໍ່ຄືເກົ່າ. ຕົວນີ້ກໍເປັນແບຣນຕາມທ້ອງຕະຫຼາດເນາະ. ຕົວນີ້ເປັນຂອງເຮົາ BN ເຮົາ ຕົວນີ້ສີຄຣີມ. ໂອເຄ ແປັບໜຶ່ງເນາະ ແປັບໜຶ່ງ. ເອົາລຽວໆເລີຍ ເຮົາຈະບໍ່ໄດ້ຕັດຕໍ່ຫຍັງເນາະ ເອົາລຽວໆເລີຍ. ແປັບໜຶ່ງເນາະ. ໂອເຄ ມາ ເຮົາກໍຊິມາກໍ່ເຂົ້າຄືເກົ່າ. ໂອເຄ ກໍ່ເຂົ້າຄືເກົ່າ ຕິດສ່ຳເກົ່າ ບໍ່ຕິດຫຼາຍເນາະ. ໂອເຄ ປະມານນີ້. ຕົວນີ້ 0.40 ແບຣນອື່ນເນາະ ບໍ່ແມ່ນແບຣນ BN ເຮົາ ແບຣນຕາມທ້ອງຕະຫຼາດ 0.40 ມາວາງເບິ່ງ. ໂອເຄ ກໍຈະເຫັນວ່າ 303 ເນາະ 303 ກຣາມເນາະ. ຕົວນີ້ມັນ 0.40 ໂອເຄ 0.40 3.3 ກຣາມ 0.40 0.35. ແຕ່ບັດນີ້ເຮົາຊິມາເທສຂອງ BN ເຮົາ ວ່າມັນຊິນ້ຳໜັກຊິສ່ຳໃດເນາະ ກໍຄື 0.40 ຄືກັນ. ຕົວນີ້ເຮົາມາເທສເບິ່ງ ເມື່ອກີ້ 303 ເນາະ. ຕົວນີ້ເປັນຂອງ BN ຄວາມຍາວສ່ຳກັນເດີ. ຕົວນີ້ເຮົາກໍຊິມາເທສ ຕິດສະຕິກເກີໜ້ອຍດຽວ ບໍ່ຕິດຫຼາຍ ຕິດອັນນີ້ ຕິດໃຫ້ມັນຢູ່ໜ້ອຍດຽວພໍເນາະ. ໂອເຄ 0.40 303 ເນາະ ຕົວນີ້ເນາະ. ບັດນີ້ຂອງ BN 0.40 ຄືກັນ ລອງເຂົ້າມາຊັ່ງເບິ່ງ ກໍຈະເຫັນວ່າ 315 ກໍຮູ້ສຶກ ກໍບອກໄດ້ເລີຍວ່າຂອງເຮົານີ້ກໍຈະມີຄວາມໜາກວ່າ ຫຼືວ່ານ້ຳໜັກກັນເອງເນາະ. ອັນນີ້ມັນວັດກັນດ້ວຍນ້ຳໜັກ ຂອງເຮົາກໍຈະຮູ້ສຶກວ່າມັນໜາກວ່າ ຫຼືວ່າມັນໜັກກວ່ານັ້ນເອງເນາະ. ຕົວນີ້ກໍມາໄຂຂໍ້ຂ້ອງໃຈໃຫ້ທຸກທ່ານ ໃຫ້ເຫັນແລ້ວວ່າ ຂອງ BN ເຮົານີ້ມັນ 0.40 ເຕັມແທ້ ດີບໍ່ດີມັນຊິເລີຍຄວາມໜາໄປຊ້ຳເນາະ. ຕົວນີ້ກໍບໍ່ເປັນຫຍັງ ຕົວນີ້ເຮົາມາໄຂຂໍ້ຂ້ອງໃຈໃຫ້ລູກຄ້າທີ່ຖາມເຂົ້າມາ. ສຳລັບວ່າລູກຄ້າຜູ້ໃດທີ່ຊົມໃຊ້ໄປແລ້ວ ຫຼືວ່າລູກຄ້າທ່ານໃດທີ່ຍັງບໍ່ທັນເປີດໃຈຊົມໃຊ້ວ່າຊັ້ນຊະ ກໍຢາກໃຫ້ໝັ້ນໃຈວ່າຂອງເຮົານີ້ 0.40 ເຕັມແທ້ເນາະ. ໃນສ່ວນຂອງການປະກັນເຮົາກໍມີໃຫ້ເນາະ. ຕົວນີ້ບອກເລີຍວ່າໃຊ້ສິນຄ້າ ຫຼືວ່າໃບປະຕູຂອງ BN ເຮົາ ຮັບຮອງບໍ່ຜິດຫວັງຕົວນີ້ເນາະ. ສຳລັບຄລິບນີ້ກໍເທສໃຫ້ປະມານນີ້ເນາະ. ຖ້າວ່າທຸກທ່ານມີຂໍ້ຂ້ອງໃຈຫຍັງກໍສາມາດຣີເຄສມາໄດ້ ເຮົາກໍຈະມາໄຂຂໍ້ຂ້ອງໃຈໃຫ້ໄປເນາະ ເປັນ EP EP ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.